ດ່າທອງລຸນໃນໄລຟ໌ຈົນມັນປິດ ມັນຮຽນແມ່ນບໍ່? ສະບາຍດີນ້ອງທະນະພອນ ສະບາຍດີທຸກທ່ານເນາະ ພີ່ນ້ອງເນາະ. ເອົາຈັ່ງຊີ້ແຫຼະພີ່ນ້ອງ. ເອົາຮ້ອງເພງຊາດກ່ອນເນາະ ເອົາຮ້ອງເພງຊາດກ່ອນ ເພາະວ່າຟັງແຕ່ເພງອື່ນ ເພງຊາດບໍ່ຮ້ອງບໍ່ໄດ້ເດ້. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ພາຍຄືນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເດີພີ່ນ້ອງເດີ. ປະເດັນໃນມື້ນີ້ເຮົາກໍຢາກເວົ້າວ່າ ສະພາບການປັດຈຸບັນນີ້ ມັນເຮັດໃຫ້ຄົນລາວເຮົາຈະຕ້ອງຕື່ນໂຕ. ສະບາຍດີແສງອຸໄທເນາະ ສະບາຍດີທຸກທ່ານເດີພີ່ນ້ອງເດີ ຕ້ອງຕື່ນຕົວ. ມະຫາອຳນາດເຂົາເຮັດແລ້ວ ເຂົາຫຼິ້ນແລ້ວ ເປັນເກມຂອງມະຫາອຳນາດ ທີ່ຈະປ່ຽນໂລກ ທີ່ຈະພິກປີ້ນໂລກພີ່ນ້ອງ. ເປັນເກມຂອງມະຫາອຳນາດ ໃນຢູໂຣບກໍແມ່ນຢູໂຣບຈັດການ ອາເມລິກາຢູ່ເບື້ອງຫຼັງ ໃນຕາເວັນອອກກາງກໍແມ່ນອາເມລິກາຈັດການພີ່ນ້ອງ. ສະບາຍດີຊົມພູ ໃນເອເຊຍ ໃນປັດຈຸບັນນີ້ພີ່ນ້ອງ ເອເຊຍນັ້ນນະ ກໍແມ່ນອາເມລິກາຈະເຂົ້າມາ ໃນອາເມລິກາໃຕ້ ກໍແມ່ນອາເມລິກາອີກ ທີ່ຈະຕ້ອງຈັດການກັບເວເນຊູເອລາ. ດັ່ງນັ້ນເປັນໂອກາດຂອງພວກເຮົາຄົນລາວ ເປັນຄວາມຫວັງ ເປັນຄວາມຫວັງຫຍັງ? ຄືລຸງແຕ່ງເພງລົງໄປນີ້ແຫຼະ ເພາະເຈົ້າສຸລິວົງ ອົງລາຊະທາຍາດ ເປັນກຳລັງໃຈໃຫ້ປະຊາຊົນລາວທີ່ຍັງມີຄວາມຫວັງ ຍັງລໍຄອຍ. ໂລກເຂົາເຫັນຜູ້ນຳ leadership ສຳຄັນ ຜູ້ນຳນີ້ນະ ເຂົາຈະມອງເຫັນທອງລຸນກັບເຈົ້າສຸລິວົງນີ້ແຕກຕ່າງກັນປານຟ້າກັບດິນ. ທອງລຸນນີ້ນອນນຳລູກໄພ້ ຂີ້ລັກ ຂີ້ໂກງ ຂີ້ໂລບ ທໍລະລາດ ເຮັດຫຍັງອີກ? ຄໍຣັບຊັນ ອຳນາດບໍ່ໂປ່ງໃສ ອາເມລິກາແບນ ແບນວີຊາບໍ່ໃຫ້ເຂົ້າອາເມລິກາ. ຜູ້ນຳລາວທັງເບິດນັ້ນແຫຼະ ເຂົ້າອາເມລິກາບໍ່ໄດ້ ເຫຼືອແຕ່ທູດເທົ່ານັ້ນໄປໄດ້. ນີ້ ນີ້ແຫຼະ ແມ່ນບໍ່? ຖ້າເຂົາອັດຈາກສະຕູດິໂອ ສຽງຈະສຳນັກອາຊີບເລີຍ. ໂອ້ໂຫ ເວົ້າຄັກແທ້ເນາະ ໄອ້ຈອນນີ້ກໍໄດ້. ດັ່ງນັ້ນພີ່ນ້ອງ ໃນເມື່ອວ່າໂລກອາເມລິກາເຂົາເຮັດແລ້ວ ເຂົາຫຼິ້ນແຫຼະ ເຂົາຫຼິ້ນກັບຫຍັງ? ເຂົາໃຫ້ຢູເຄຣນຈັດການບັກປູຕິນ ຕັດຮາກຖອນໂຄນມັນ ໃບມັນກະຍຸບ ຍອດມັນກະຍຸບ ໝາກມັນກະຫຼົ່ນ. ໝາກມັນກໍຄືໝາກຂອງທີ່ມັນມາວາງໄວ້ຢູ່ໃນລາວ ມັນມາໄຂ່ໄວ້ຢູ່ໃນລາວ. ຍອດດອກໝາກມັນມາໄຂ່ໄວ້ຢູ່ໃນລາວ ຄືລະບອບຄອມມິວນິດ ເສດເຫຼືອຂອງຄອມມິວນິດ. ສະບາຍດີວົງສະຫວັນ. ໃຫ້ເບິ່ງເອົາໂລດ ອ້າຍແສງຄຳຢອງ ກ້າວບໍ່ກ້າວ ເຈົ້າເບິ່ງເອົາໂລດ. ຄົນທັງໂລກເຂົາຮັກເຈົ້າສຸລິວົງ ເບິດທັງໂລກເຂົາຮັກເຈົ້າສຸລິວົງ ເພາະລາວບໍ່ໄດ້ສໍ້ໂກງ ລາວບໍ່ໄດ້ກິນບ້ານກິນເມືອງ. ບັກທອງລຸນເຮັດຫຍັງ? ສີລູກໄພ້. ບັກທອງລຸນເຮັດຫຍັງ? ຂີ້ລັກ. ບັກທອງລຸນເຮັດຫຍັງ? ຂ້າຄົນ. ບັກທອງລຸນເຮັດຫຍັງ? ທໍລະລາດ. ບັກທອງລຸນເຮັດຫຍັງ? ຂີ້ໜີ້. ມີແຕ່ຄວາມຊົ່ວເບິດ. ວ່າໃຜກ້າວໜ້າຫຼືບໍ່ກ້າວໜ້າ ໃຫ້ເບິ່ງເອົາ. ເຈົ້າສຸລິວົງມີວັງ ແຕ່ເດີ່ນດິນຄືປະຊາຊົນນະ. ເບິ່ງເອົາ ດຽວຈະຮູ້ນະ ວົງສະຫວັນ ດຽວໂຕຈະຮູ້. ຄວາມປ່ຽນແປງຈະມາ ໂຕຈະຮູ້ ໂຕຈະໄດ້ຮ້ອງໄຫ້ ຈະໄດ້ຮ້ອງໄຫ້. ນີ້ແຫຼະ ເພິ່ນວ່າ ມາທີຫຼັງດັງກ່ອນ ມັນຊິຕົ້ນບາດຫຼ້າໝາກແຕງສ້າງໜ່ວຍປາຍ ພີ່ນ້ອງເອີຍ. ຫີນຢູ່ນ້ຳຊິພູຂຶ້ນດັ່ງສະໂນ ບັກແສງຄຳຢອງ. ຫ້ວຍ ຫົວໜ້າບໍ່ຫົວໜ້າກໍເວົ້າມາຄວາມຈິງນີ້ແຫຼ້ວ ຊິມີຫຍັງ? ນີ້ລະພີ່ນ້ອງ ມັນຊິຕາຍແລ້ວ ມັນຊິຕາຍແລ້ວ. ໂລກນີ້ເຂົາປ່ຽນໄປ ມັນຍັງຝັງຢູ່ກັບຄວາມຊົ່ວຄວາມເລວຂອງມັນ ຝັງຢູ່ກັບນ້ຳເນົ່າຂອງມັນ. ໃຫ້ເບິ່ງໂລດ ເຈົ້າສຸລິວົງນະໄດ້ ໜຶ່ງ ເປັນເຈົ້າເປັນຈອມ ເປັນບັນພະບຸລຸດ ເປັນລູກເປັນຫຼານຂອງພະເຈົ້າຟ້າງຸ່ມ ທີ່ບັກທອງລຸນປັ້ນຮູບພະເຈົ້າຟ້າງຸ່ມ ປັ້ນຮູບເຈົ້າອະນຸ ພວກໝາບໍ່ແດກທັງຫຼາຍນັ້ນ ປັ້ນຮູບ ປັ້ນຮູບຫຼອກຕ່າງປະເທດວ່າຕົວເອງທ້ອນໂຮມລາວ ແຕ່ຂ້າພໍ່ແມ່ ໄລ່ໜີຕີສົ່ງລູກຫຼານພະອົງ. ສູຈະບາບຕາຍ ກິນຫົວສູ ນະລົກຈະລົງສູ. ດຽວນີ້ເຂົາລົງໂທດແລ້ວ ອາເມລິກາລົງໂທດແລ້ວ ໂລກລົງໂທດແລ້ວ ເຂົາແບນແລ້ວ ເວນກຳຕາມສະໜອງສູແລ້ວ. ຈົບ ແມ່ນບໍ່ ອາມິໂກ? ຈົບ ໄປເຂົ້າບຣິກ ໄປເປັນຜະເດັດການ. ບໍ່ຕ້ອງຖ້າ ມຶງບໍ່ຕ້ອງຖ້າ ມັນຢູ່ໃນບັນຊີແລ້ວບັກຫຼ້າ ມຶງບໍ່ຕ້ອງຖ້າ. ຕາຍບໍ່ມີທີ່ຝັງ ຍັງບໍ່ມີທີ່ເມືອນ ພວກມຶງນັ້ນ ໃຫ້ຄິດເອົາໂລດ. ອະນາຄົດຕໍ່ໄປ ມຶງເບິ່ງໂລດ ມຶງເບິ່ງການຈົບຂອງຄອມມິວນິດໃນຢູໂຣບກໍແລ້ວກັນ. ມຶງບໍ່ຕ້ອງໄປເບິ່ງບ່ອນອື່ນ ເບິ່ງການຈົບລົງການຄອມມິວນິດ ລະຫວ່າງເຢຍລະມັນຕາເວັນຕົກກັບເຢຍລະມັນຕາເວັນອອກ. ກຳແພງເບີລິນ ເຂົາສ້າງຄວາມໜາ 1 ເມັດ 1 ເມັດ 50 ຄວາມສູງ 3 ເມັດ 4 ເມັດ 5 ເມັດ ເຂົາສ້າງຮົ້ວເຫຼັກພ້ອມ ແຕ່ກໍເອົາບໍ່ຢູ່. ປະຊາຊົນທຸບລົງ ທຳລາຍລົງ ມ້າງລົງ ເພື່ອໃຫ້ໄດ້ເສລີພາບ ແລະ ປະຊາທິປະໄຕ. ສຳລັບປະເທດລາວ ບໍ່ໄດ້ມ້າງຫຍັງພີ່ນ້ອງ ມັນທະລາຍລົງເອງ ເພາະວ່າກຳແພງໄມ້ໄຜ່ ບຳບູວໍ ພີ່ນ້ອງ ບຳບູວໍ ມັນກຳແພງໄມ້ໄຜ່ ມັນເຈື່ອນລົງເອງ ມັນເພລົງເອງ ມັນຜຸລົງເອງ ມັນໄປບໍ່ຮອດໃສ ກຳແພງໄມ້ໄຜ່ ເຫັນບໍ່ລະ? ດັ່ງນັ້ນ ໃຈຄົນລາວຕ້ອງຕື່ນຂຶ້ນຕອນນີ້ ຕອນນີ້ ບ້ານເມືອງຊິເປັນຈັ່ງໃດກໍຍ້ອນໃຈຄົນນັ້ນແຫຼະ ຄືລຸງແຕ່ງເພງນັ້ນແຫຼະ ບ້ານເມືອງຊິເປັນຈັ່ງໃດກໍຂຶ້ນຢູ່ກັບຫົວໃຈຄົນເດີ. ຢາກເປັນໂຈນກໍເປັນໂຈນ ຢາກເປັນມານກໍເປັນມານ ຢາກເປັນຄົນດີກໍເປັນຄົນດີ ຂຶ້ນຢູ່ກັບຄົນ. ດັ່ງນັ້ນຄົນລາວຊິເປັນແບບໃດລະ? ດັ່ງນັ້ນ ໃນເອເຊຍນີ້ ອາເມລິກາມາແນ່ນອນ 1000 ເປີເຊັນ ພີ່ນ້ອງ. ຂ້າພະເຈົ້າຮູ້ແລ້ວວ່າອາເມລິກາມາແນ່ນອນ. ບັກແສງຄຳຢອງ ມຶງຊິໄປໃສ? ໂອ້ຍ ພີ່ນ້ອງເອີຍ ຂ້ອຍລະສະອອນບັກແສງຄຳຢອງ ບັກວົງສະຫວັນແສງຄຳຢອງ ມັນຊິໄປຢູ່ໃສ? ມັນຊິມຸດຢູ່ຄືກົບບໍ? ມັນຊິລົງໄປຢູ່ຮູຄືບັກອັນຊາດຳ ຮູເຊນບໍ? ມັນຊິລົງໄປຢູ່ແບບໃດກໍສຸດແລ້ວແຕ່ມັນ. ຊິໄປຊອກເອົາມາບັກຈິຫຼໍ່ນີ້ນະ ຊິເອົານ້ຳຫາຍລົງຄືຈິຫຼໍ່ ມັນປະລໍຫົວຂຶ້ນມາ. ເອົາມາຂົ້ວກິນບັກຈິຫຼໍ່ ບັກແສງຄຳຢອງ ແມງຈິຫຼໍ່ ແມງຈິນາຍ. ເອົານ້ຳຫາຍ ມັນກໍປະລໍຫົວຂຶ້ນມາ ຫັນໃຈແບບໆ ແບບນັ້ນແຫຼະ. ພີ່ນ້ອງຄົນລາວບໍ່ຕ້ອງເຮັດຍາກ ຢູ່ໃນເມືອງລາວໃຜກໍຮູ້ວ່າມັນຢູ່ໃສ ບໍ່ຕ້ອງໄປຫາຍາກຄົນແບບນີ້ນະ. ແຕ່ບໍ່ເຮັດຫຍັງໃຫ້ມັນດອກ ເອົານ້ຳຈິຫຼໍ່ ນ້ຳຫາຍລົງໃສ່ຮູ ມັນກໍຂຶ້ນມາແບບຈິຫຼໍ່ນັ້ນແຫຼະ. ເຈົ້າຊິວ່າອາເມລິກາມັນຊິຂຶ້ນຊິລົງເລື່ອງຂອງມັນ ເຈົ້າຫັນໃຈກັບອາເມລິກາຢູ່ແລ້ວບັກຫຼ້າ. ຫວຽດນາມກໍຫັນໃຈນຳອາເມລິກາຢູ່ແລ້ວ ໂຊວຽດກໍຫັນໃຈນຳອາເມລິກາຢູ່ແລ້ວ ເຫັນບໍ່ລະ? ອາເມລິກາຊິຈັດການກໍເສັດໂລດແຫຼະ. ເບິ່ງໂລດ ໃຫ້ມຶງເບິ່ງໂລດ ເບິ່ງເວເນຊູເອລານະ ເຂົາປິດລ້ອມເບິດແລ້ວ. ໂຊວຽດກັບຣັດເຊຍກໍມາຊ່ວຍບໍ່ໄດ້ ບັກຈີນກໍມາຊ່ວຍບໍ່ໄດ້ ບໍ່ມີໃຜມາຊ່ອຍມຶງໄດ້ດອກ. ອັນປະເທດລາວມຶງນ້ອຍໆນັ້ນ ສ່ຳແມງໝີ່ເຂົາ. ມຶງຢ່າຊິເວົ້າໃຫຍ່ ມຶງຢ່າຊິເວົ້າໃຫຍ່. ນີ້ລະພີ່ນ້ອງ ຄວາມຊົ່ວຄວາມເລວ ຜູ້ໃດມັນມາທ້າທາຍບ່ອນໃດ ປະຊາຊົນລາວເບິ່ງເອົາ ເບິ່ງເອົາ ຄວາມຈິງມັນຊິເຫັນດອກ. ໃຫ້ມັນຫາຍໃຈໂຕດຽວ ຄວາມມັນນີ້ນະ ລູກນ້ອງບັກທອງລຸນຄົນດຽວ ໃຫ້ມັນຫາຍໃຈສາກ່ອນ ໃຫ້ມັນຫາຍໃຈແງບ ແງບ ແງບ ຫັນໃຈປາສາກ່ອນເດີພີ່ນ້ອງເດີ. ບັກຄຳຢອງນີ້ນະ ດັ່ງນັ້ນແກວໂຕດຽວ ມັນບໍ່ມີຫຍັງພີ່ນ້ອງ. ໂລກນີ້ເຂົາປ່ຽນໄປຮອດໃສ? ເຂົາພັດທະນາໄປຮອດໃສ? ເຫັນບໍ່ລະ? ສະຫະລັດອາເມລິກາເຂົາຊິເຮັດຫຍັງ? ເຂົາບອກໃຫ້ໄທກັບຂະເໝນຢຸດຕິສົງຄາມ. ເຮັດໄປເທົ່າໃດແຮ່ງຕາຍ ເຫັນບໍ່? ເຂົາບອກ. ແຕ່ເຈົ້າຊິຢຸດຫຼືບໍ່ຢຸດເປັນເລື່ອງຂອງເຈົ້າ. ເຂົາບໍ່ໄດ້ໃຫ້ຄວາມສຳຄັນໃດ. ເຂົາບໍ່ໄດ້ໃຫ້ຄວາມສຳຄັນເລື່ອງສົງຄາມນີ້ ເພາະເປົ້າໝາຍເຂົາໃຫຍ່ກວ່າ. ເຈົ້າຊິເຮັດສົງຄາມຍ່ອມໆ ເຂົາກໍບໍ່ສົນໃຈ. ເຂົາບໍ່ໃຫ້ອາວຸດ. ເຈົ້າເບິດອາວຸດແລ້ວ ເຂົາບໍ່ຂາຍໃຫ້. ຈີນກໍບໍ່ຂາຍໃຫ້. ອາເມລິກາກໍບໍ່ຂາຍໃຫ້. ເຈົ້າເຮັດກະໂລດ. ເຈົ້າເຮັດກະໂລດ. ເຂົາບໍ່ໃຫ້. ອັນນີ້ລຸງເວົ້າໄປແລ້ວ. ເຈົ້າຍິງເບິດອາວຸດ ເຈົ້າຊິບໍ່ເບິດບໍ? 3 ປີ 4 ປີ ເຈົ້າກໍເບິດລະອາວຸດ. ເຈົ້າຊິຊື້ມາຈາກໃສ? ປະເທດອື່ນເຂົາລົງໂທດບໍ່ໃຫ້ຂາຍໃຫ້. ຖ້າເບິ່ງ ຄັນບໍ່ແມ່ນນະ ຄັນບໍ່ແມ່ນ ລອງເບິ່ງ ສົງຄາມຍ່ອມໆນີ້ນະ. ຈັກໜ້ອຍເຂົາກໍບີບສະວີເດັນບໍ່ໃຫ້ເອົາຍົນ, ຈັກໜ້ອຍອາເມລິກາກໍບີບບໍ່ໃຫ້ F-16 ມາຍິງ, ຈັກໜ້ອຍຈີນກໍບີບຂະເໝນບໍ່ໃຫ້ເອົາອາວຸດມາຍິງ. ເຫັນບໍ່? ມັນເລີ່ມຕົ້ນແລ້ວ ເຂົາບໍ່ສົນໃຈເລື່ອງນີ້ນະ. ເຂົາບໍ່ສົນໃຈສົງຄາມນ້ອຍໆນີ້ ເຂົາບອກຢຸດ. ເຂົາຊິມາເຮັດສົງຄາມໃຫຍ່, ສົງຄາມກັບຈີນ, ສົງຄາມກັບຜະເດັດການ. ຖ້າມັນມັກສົງຄາມແບບອາວຸດ ເຂົາກໍໃຊ້ອາວຸດ. ຖ້າມັນມັກສົງຄາມການຄ້າ ເຂົາກໍເຮັດສົງຄາມການຄ້າ. ມັນມັກສົງຄາມການເມືອງ ເຂົາກໍເຮັດສົງຄາມການເມືອງ. ມັນມັກສົງຄາມຂ່າວສານ ເຂົາກໍເຮັດສົງຄາມຂ່າວສານ. ເຂົາພ້ອມແລ້ວລົບກັບມັນ. ເຫັນແລ້ວບໍ່? ນີ້ແຫຼະລຸງມີກຳລັງໃຈນະ. ໃຫ້ມຶງຄິດເອົາຊະ, ໃຫ້ມຶງເບິ່ງເອົາຊະ ໂລກນີ້ນະມັນເປັນແນວໃດ. ໃນຢູໂຣບ, ໃນຢູໂຣບນີ້ພວກຢູໂຣບເຂົາຈັດການ. ໃຜເດືອດຮ້ອນຕອນນີ້? ສະບາຍດີເສພີ. ໃຜເດືອດຮ້ອນຕອນນີ້? ບັກໂປຕີນ. ບັກໂປຕີນມັນຊິຕາຍແລ້ວ. ອາວຸດເອົາມາໃຊ້ ເອົາມາຍິງນາຍບັກທອງລຸນ. ຕົວຢ່າງຕົ້ນໄມ້ພີ່ນ້ອງ, ໂປຕີນນີ້ເປັນຕົ້ນ ເປັນລຳ ເປັນຮາກເນາະ ບັກໂປຕີນນີ້. ທອງລຸນນະເປັນຫຍັງ? ເປັນໃບ ເປັນໃບກິ່ງງ່າມັນ ເຂົາຮ້ອງວ່າແມ່ນຫຍັງ? ກິ່ງມັນ ຕອນກິ່ງ. ບັກທອງລຸນຄືກິ່ງມັນ ຄືງ່າມັນວ່າຊັ້ນໄປ ຄືກາຝາກບັກທອງລຸນນີ້ນະ. ຕົ້ນໄມ້ໃຫຍ່ຕາຍນະ ຕົ້ນໂປຕີນຕາຍ ທອງລຸນກໍຫ່ຽວແຫ້ງ ຕາຍຄືກັນພີ່ນ້ອງ. ນີ້ ມັນຕາຍພີ່ນ້ອງ ບັກທອງລຸນຫ່ຽວແຫ້ງຕາຍພີ່ນ້ອງ. ມັນເປັນແບບນີ້ ເພາະວ່າບໍ່ມີນ້ຳລ້ຽງ ທໍ່ນ້ຳລ້ຽງຕາຍແລ້ວ ກົກຮາກມັນຕາຍແລ້ວ ລະບອບຄອມມິວນິດຕາຍ ຕາຍເບິດພີ່ນ້ອງ. ນີ້ ເຮົາຕ້ອງເບິ່ງຄວາມຈິງພີ່ນ້ອງ ເບິ່ງຄວາມຈິງ ໂລກກຳລັງປ່ຽນໄປໄວທີ່ສຸດນະ ໄວທີ່ສຸດ. ໂລກກຳລັງປ່ຽນໄປຢ່າງໜ້າມືເປັນຫຼັງມືເລີຍແຫຼະ. ດັ່ງນັ້ນພີ່ນ້ອງ ພີ່ນ້ອງຄົນໄທ ດຽວນີ້ທາງເລືອກຂອງຄົນໄທມີສອງພັກປະມານນີ້ແຫຼະ ທີ່ວ່າຈະເພິ່ງໄດ້. ລາງຄົນກໍເອົາເພື່ອໄທບໍ ເອົາສະແດງ ຫຼືເອົາສົ້ມ ແລ້ວແຕ່ພວກທ່ານຄິດເອົາ. ແຕ່ວ່າຖາມວ່າພວກທ່ານເຄີຍເລືອກມາແລ້ວ ຄັ້ງນີ້ຈະເອົາແບບໃດ? ທີ່ພວກທ່ານຈະຄິດເອົາເອງ ຄິດແບບໃດ? ໃຫ້ພວກທ່ານຄິດເອົາເອງ. ພີ່ນ້ອງຄົນໄທກໍຮູ້ແລ້ວ ຖ້າໄດ້ສຽງສ່ວນຫຼາຍ ສອງພັກນີ້ຮ່ວມກັນໄດ້ໄໝ? ຄັ້ງກ່ອນເຂົາຮ່ວມກັນໄມ່ໄດ້ ຫັກຫຼັງກັນ. ຄັ້ງນີ້ຈັບມືກັນໄດ້ໄໝ ເພື່ອຄວາມຢູ່ລອດ? ລຸງບອກວ່າສົ້ມກັບແດງຈັບມືກັນບາດນີ້ນະ ຕ້ອງຈັບມືກັນ. ໃຜໄດ້ໜ້ອຍໃຜໄດ້ຫຼາຍບໍ່ກ່ຽວ ຈັບມືກັນ ຢ່າຖຽງກັນ. ທ່ານປະຢູນຢູ່ອາເມລິກາກໍຢ່າຖຽງກັນນະ ຢ່າຖຽງກັນ. ເລື່ອງນີ້ສຳຄັນວ່າຄວາມສາມັກຄີ. ໃຜໄດ້ໜ້ອຍໄດ້ຫຼາຍບໍ່ເປັນຫຍັງ ເພາະວ່ານະໂຍບາຍຄືປະຊາທິປະໄຕ. ແດງໄດ້ຫຼາຍ ສົ້ມໄດ້ຫຼາຍບໍ່ເປັນຫຍັງ ຮ່ວມມືກັນເປັນລັດຖະບານ ເປັນລັດຖະບານສຽງສ່ວນຫຼາຍ ແລ້ວປ່ຽນປະເທດໄປ ປ່ຽນປະເທດ. ສົ້ມກໍເໝືອນກັນ ລຸງຈະຂໍບອກນະ ຂໍຝາກໄວ້ນະ. ສົ້ມກໍເໝືອນກັນ ຄວາມຄິດທີ່ຕ້ອງການປະຊາທິປະໄຕ ຢ່າໄປເປັນແບບສະໄໝກ່ອນ ເລືອກມາແລ້ວ ແລ້ວໄປຮ່ວມກັນກັບພວກອື່ນນະ ມັນເປັນບົດຮຽນແລ້ວ ມັນເປັນບົດຮຽນ.